ສະບາຍດີນັກຮຽນ, ຕາມທີ່ໄດ້ຕົກລົງກັນເນາະ, ອາຈານສັນຍາວ່າຈະມາເຮັດວິດີໂອ ເພື່ອທວນຄືນບົດຮຽນ ແລ້ວພວກເຈົ້າສາມາດເຂົ້າໄປທີ່ເພຈເຟສບຸກຂອງອາຈານ ເພື່ອຮັບຊົມຄືນສິ່ງທີ່ອາຈານໄດ້ສອນ ແລ້ວກໍເປັນການທວນຄືນໃຫ້ພວກເຈົ້າໄດ້ຈົດຈຳໄດ້ດີ. ໃນມື້ນີ້ອາຈານຈະມາແນະນຳກ່ຽວກັບການເຂົ້າຫາໂປຣແກຣມ Microsoft Word ເນາະ. ໂດຍການເຂົ້າຫາໂປຣແກຣມ ຫຼືວ່າເປີດໃຊ້ງານໂປຣແກຣມນີ້ ຈະມີຫຼາຍໆວິທີເພື່ອເປີດມັນ ແລ້ວກໍການເປີດຂອງມັນ, ເປີດເຂົ້າຫາໂປຣແກຣມ Microsoft Word ນີ້ ມັນຈະຂຶ້ນກັບ Windows ຈະມີຄວາມແຕກຕ່າງລະຫວ່າງ Windows 7 ຕົວຢ່າງເນາະ ເປັນ Windows 7 ກັບ Windows 10. ໃນນີ້ອາຈານໄດ້ນຳໃຊ້ Windows 10 ໃນການເປີດເຂົ້າຫາ. ໂດຍທຳອິດ ວິທີການທີໜຶ່ງເນາະ ໃຫ້ເຮົາສັງເກດຢູ່ໜ້າຈໍ ເຮົາຈະເຫັນໄອຄອນໂຕນີ້ ໄອຄອນຂອງ Microsoft Word 2016 ເນາະ, ສ່ວນຂອງຢູ່ຫ້ອງຄອມເຮົາທີ່ເຮົາຮຽນມານັ້ນຈະເປັນຂອງ 2010. ເຮົາຈະສັງເກດງ່າຍໆ ຢູ່ໄອຄອນມັນຈະມີໂຕ W ຂຽນຫຍໍ້ມາຈາກ Word ເນາະ. ເພື່ອຈະເປີດມັນ ເຮົາຈະເອົາເມົາໄປຄລິກ ດັບເບິນຄລິກສອງບາດເນາະ, ດັບເບິນຄລິກ ຖ້າເບິ່ງໜຶ່ງເນາະ. ສຳລັບ Word 2016 ນີ້ມັນຈະມີໜ້າຕ່າງແບບນີ້ອອກມາເນາະ. ນີ້ຈະເປັນເຈ້ຍເປົ່າເນາະ ຫຼືວ່າເປີດສ້າງເອກະສານໃໝ່ທີ່ມີບ່ອນເປົ່າວ່າງ ຍັງບໍ່ທັນມີອີ່ຫຍັງຕ່າງໆ. ຢູ່ນີ້ມັນຈະ ສ່ວນເຫຼົ່ານີ້ເຂົາຈະມີແບບຟອມ ແບບໃຫ້ເຮົາ, ແຕ່ໃນມື້ນີ້ອາຈານຈະແນະນຳການເຂົ້າແບບນຳໃຊ້ເຈ້ຍເປົ່າໂຕນີ້ເນາະ. ເຮົາຄລິກເມົາສ໌ເຂົ້າໄປເນາະ. ໃນນີ້ເຮົາຈະເຂົ້າເຖິງໜ້າຕ່າງຂອງໂປຣແກຣມ ມັນຈະເປີດມາແບບນີ້ເນາະ. ຖືວ່າເຮົາສຳເລັດການເປີດນຳໃຊ້ໂປຣແກຣມເນາະ. ຖ້າເຮົາຢາກປິດກໍຄລິກເມົາສ໌ໃສ່ນີ້ close. ໂອເຄ ອີກວິທີທີສອງເນາະ, ເຮົາມາເຂົ້າຢູ່ປຸ່ມ Start ນີ້, ຫຼັງຈາກນັ້ນເລື່ອນເມົາສ໌ມາຊອກ ມາເຫັນ Microsoft Word ນະ. ຈາກນັ້ນເຮົາຄລິກເມົາສ໌ ມັນຈະເຮັດການເປີດຕົວຄືເກົ່າເນາະ. ເຮົາຄລິກເມົາສ໌ໃສ່ບ່ອນວ່າງນີ້ ເປັນວິທີທີສອງແລ້ວເນາະ. ສ່ວນອີກວິທີໜຶ່ງ ເຮົາສາມາດເສີດຫາຢູ່ໃນນີ້ເນາະ ໂດຍການພິມ Word ເນາະ, ມັນຈະເຫັນອອກມານີ້ Word. ໃນນີ້ອາຈານຕັ້ງມີ Word ສອງອັນ ສອງເວີຊັນເນາະ, ສະນັ້ນມັນຈຶ່ງສະແດງອອກມາສອງເວີຊັນ ສອງອັນ. ຖ້າເປັນຂອງພວກເຈົ້າຈະມີແຕ່ອັນດຽວ, ມັນຈະສະແດງມາອັນດຽວ. ເຮົາເອົາເມົາສ໌ຄລິກໃສ່ເລີຍເນາະ. ຄລິກໃສ່ບ່ອນວ່າງເປົ່ານີ້, ໂຕນີ້ມັນຈະເປັນເວີຊັນໃໝ່ທີ່ອາຈານຫາດາວໂຫຼດມາ, ມັນມີຄວາມແຕກຕ່າງໜ້ອຍໜຶ່ງ. ໂດຍລວມແລ້ວມັນກໍຄືກັນເນາະ. ສະນັ້ນເປັນການສິ້ນສຸດການເປີດນຳໃຊ້ໂປຣແກຣມ Microsoft Word. ຂໍຂອບໃຈທີ່ໃຫ້ການຕິດຕາມ ແລະ ຮັບຊົມ. ຖ້າມີຫຍັງທີ່ຄ້າງຄາໃຈ ຫຼືວ່າໄວໂພດ, ພວກເຈົ້າກໍສາມາດຢຸດວິດີໂອແລ້ວເບິ່ງຄືນຫຼາຍໆ ຊ້ຳຫຼາຍໆເທື່ອເນາະ, ແລ້ວກໍສາມາດຄອມເມັນຢູ່ທາງລຸ່ມ ຖ້າມີຄວາມຂ້ອງໃຈອີ່ຫຍັງ, ຖ້າຜິດພາດປະການໃດກໍອາຈານຈະຂໍອະໄພນຳ. ຂໍຂອບໃຈ.